ເຈົ້ານີ້ຊິຄິດຮອດລູກພຸ້ນຫຼາຍເນາະ. ຄິດຮອດລູກ ເພາະວ່າມັນເປັນສາຍເລືອດເຮົາເດ້ພີ່ນ້ອງ. ໂດຍ ເຫັນຊົງເສື້ອລາວຂ້ອຍກໍຄິດຮອດ. ພີ່ນ້ອງເອີຍ ຄິດລາວກໍຊິຮອດລູກລາວພຸ້ນຫຼາຍໆ ເພາະວ່າມັນເປັນເລືອດສາຍອົກສາຍເລືອດເຮົາເດ້ພີ່ນ້ອງ. ຜົວກໍຊິບໍ່ປານໃດດອກພີ່ນ້ອງເອີຍ. ຜົວນະຂ້ອຍບໍ່ມັກ ແລ້ວຂ້ອຍເປີດມາຢູ່ກັບລາວຂົ່ມເຫງ ຢູ່ກໍບໍ່ມີຄວາມສຸກ ຢູ່ກໍຕົບກໍຕີ ຕີຂ້ອຍຕອນໄປຕັດອ້ອຍຫັ້ນກະຊວນຂ້ອຍມາ ຂ້ອຍພັດບໍ່ມາ ຍັງຫາເງິນໃຊ້ໜີ້ປຸຍ ດາວປຸຍສອບໜຶ່ງ ແຕ່ຕອນນີ້ກໍຍັງບໍ່ໄດ້ໃຫ້ເພິ່ນ ຍັງບໍ່ມີເງິນ ມາຕັດອ້ອຍນະ ເງິນລ້ານສີ່ ກໍຈ່າຍຄ່າເຕັນກໍ 3 ແສນ. ຄວາມໝາຍເຈົ້ານະ ເຮົາຢາກຮູ້ຈຸດປະສົງຂອງເຈົ້ານະ ວ່າ ຂ້ອຍຢາກຮູ້ຈຸດປະສົງຂອງເຈົ້າທີ່ທີມງານມາຖ່າຍທຳມື້ນີ້ນະ ເປັນແນວໃດ? ຢາກໃຫ້ຂ້ອຍເມືອເອົາລູກມາໃຫ້ເຈົ້າບໍ່? ເມືອກໍລາວບໍ່ໃຫ້ເນາະ. ຍັງເຮີ້ຍ ເຊົາແລ້ວນະ. ແວ່ນໄປເນາະ ເມື່ອວານນີ້ມັນມືດເດ້ ກະບະກະເບາະລາວເນາະເຮີ້ຍ. ອັນ ໂອ້ຍ ນາງນ້ອຍນະ. ໂອ້ ຄັກອີ່ຫຼີ ເຂົ້າຈີ່ ເຂົ້າຈີ່ ບໍ່ລະ ບໍ່ນາງ ທາໄຂ່ບໍ່ນາງ ເຂົ້າຈີ່ທາໄຂ່ບໍ່ ບໍ່ ລະວ່າ ໂອ້ ຄັກອີ່ຫຼີນີ້ ລະວ່າກິນນຳແດ່ ກິນນຳໄດ້ບໍ່? ເອີ ເອີ ໄປຈີ່ແລ້ວໄດ໋ນະ. ໄປລະວ່າຊິເອົາມັນເຜົາແລກນີ້. ໂອ້ ມັນເຜົາກັບມັນເຜົາຂ້ອຍ. ຊິເອົາມັນເຜົາແລກນີ້. ເຈົ້າ ສະບາຍດີເດີພີ່ນ້ອງ. ເອົ້າ ພີ່ນ້ອງເອີຍເນາະ ກະ ຊ່ວງແລງໆ ໜາວຊ້ຳມື້ນີ້ກະໄດ້ ໜາວເນາະ. ເອົ້າ ພີ່ນ້ອງເອີຍ ນີ້ບໍ່ ອັນຈະມາເມື່ອຄືນນີ້ນະ? ແມ່ນ. ເອີ ນາຄຳໃຕ້ ບ້ານນາຄຳໃຕ້ ພີ່ນ້ອງເອີຍເນາະ. ນີ້ແຫຼະ ເລກຫ່ານກັບເລກໝາ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ຜົວກັບມາແລ້ວບໍ່? ແມ່ນບໍ່? ເອີ ເຈົ້ານີ້ບໍ່ໄຫ້ເມື່ອຄືນນີ້? ໂດຍ. ໄຫ້ເຮັດຫຍັງຫັ້ນນະ? ໄຫ້ຄິດຮອດລູກ. ໄຫ້ຄິດຮອດລູກ. ໂດຍ. ບໍ່ແມ່ນຄິດຮອດພໍ່ບໍ່? ເອີ ຍັງໃສ່ເສື້ອຕົວເກົ່າຢູ່. ໂດຍ. ບໍ່ມີເສື້ອໃສ່ບໍ່? ມີກໍບໍ່ຫຼາຍ. ເອີ ເຮືອນຊານລາວພີ່ນ້ອງເອີຍເນາະ ເປັນອັນນ່າ ເຮືອນຫຼັງນີ້ເນາະ ບໍ່ຕູນເນາະ. ແມ່ນ. ເອີ ຫຼັງເດີມຈະໄດ້ນະ. ກາງເວັນ ຮຽບຮ້ອຍ ກ້ຽງຜະລິນບັດນີ້ພີ່ນ້ອງ. ໂອ້ຍ ຄັກປານຫຍັງ. ໂອ້ ວ່າຢູ່ ເຂົາຄືແນມໜ້າຂ້ອຍບໍ່ຫຼົບຕາແທ້. ເຂົາບໍ່ຢ້ານ ຂ້ອຍຍັງເວົ້າຢູ່ ເຊື່ອຂ້ອຍໂລດນະ ໂກນໜວດຫັ້ນນະ. ເອີ ບອກຢູ່ຢ່າໂກນ ຢ່າໂກນ ຕາຍ ຈົກໄວ້ນີ້. ໂອ້ຍ ເສຍໃຈເດ້ເນາະ. ນີ້ແຫຼະ ຂ້ອຍເວົ້າຂີ່ລົດໄປນຳກັນ ຂ້ອຍຈັກຊິເອົາໃສ່ໄປບັດ. ຕະກີ້ເຂົາບໍ່ໄດ້ເອົາໃສ່ເຈົ້າ. ພໍຢູ່ລະວ່າ ດຽວມັນກໍຄືກະພິບຕາເທື່ອ ປົກກະຕິນີ້ ຫຼົບໜ້າປັບ ບໍ່ໄດ້ແລ້ວກໍ ບໍ່ໄດ້ ແມ່ນແລ້ວ ບໍ່ໄດ້ນີ້. ໂອ້ ບໍ່ຜ່ານ ເອົາໃໝ່ເດີ. ຈ້າ ຈ້າ ເອົາໃໝ່ກ່ອນມື້ແລງນີ້. ຄືວ່າອຸ່ນໃຈນຳຢູ່ ໄປຍາມໃດນີ້ລົດ. ໂອເຄ ຊະພີ່ນ້ອງ ດຽວໄປຖາມເພິ່ນກ່ອນເນາະ. ໂດຍ ໂດຍ ຈ້າ ຖາມເບິ່ງ. ເອົ້າ ພີ່ນ້ອງເອີຍ ພໍດີບ່າວຍາວໃສ່ໄມໃສ່ຫຍັງໃຫ້ມັນໄດ້ຍິນສຽງຊັດເຈນກ່ອນ ເມື່ອກີ້ນີ້ບໍ່ໄດ້ໃສ່ເນາະ ພີ່ນ້ອງເອີຍ. ເອີ ໂທ້ ໄມ້ໃຜຊະນີ້ ຄັກແທ້ນີ້. ໄມ້ໃນເຮືອນ ແລະ ໄມ້ແຕ່ພໍ່ຫາມາ. ເອີ ຊິປຸກບໍ່? ໄມ້ໂຮມ ໂຮມໄມ້ໄວ້ບໍ່? ສະບາຍດີ. ໂດຍ ສະບາຍ ສະບາຍດີອີກຮອບໜຶ່ງເນາະ. ໂດຍ ເອີ ເອີ ອັນນີ້ບໍ່ເຮືອນຊານເຈົ້ານະ? ໂດຍ. ຈະຢູ່ກັບໃຜ? ຢູ່ຜູ້ດຽວ. ນອນຢູ່ຜູ້ດຽວ? ໂດຍ. ເອີ ເຈົ້າບໍ່ຢ້ານບໍ່? ຢ້ານກະອົດເອົາ. ຢ້ານກະອົດເອົາ. ເອີ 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 ດຽວເດີ ໂທດເດີ. ໂດຍ. ໜຶ້ງເຂົ້າໜຶ້ງນ້ຳລະບໍ່? ຍັງ. ບໍ່ໄດ້ໜຶ້ງບໍ່? ຊິອຸ່ນເຂົ້າເຢັນເອົາ. ເອີ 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 ອຸ່ນນັ້ນແຫຼະຊະ ອຸ່ນ ອຸ່ນໄປນຳ ຖາມໄປນຳກໍໄດ້. ໂດຍ. ເອີ ອຸ່ນໂລດ ອຸ່ນໂລດ ດຽວຈັ່ງ ເພື່ອບໍ່ການເສຍເວລາເຈົ້າ. ອັນນີ້ບໍ່ໝ່ອງເຮັດຢູ່ເຮັດກິນນະ? ໂດຍ. ເອີ ບໍ່ໄດ້ມີນັ້ນບໍ່? ບໍ່ໄດ້ມີເຮືອນຄົວເຮືອນຫຍັງບໍ່? ບໍ່. ເ ພວກຄ່ຳຍາມຝົນຕົກກະເຂົ້າຊຸມຢູ່ຕາລ່າງ. ເພາະວ່າມັນລົມເນາະ. ໂດຍ. ເຮົາຕ້ອງລົງມາໜຶ້ງເຂົ້າຢູ່ຕາລ່າງຖືກແລ້ວພີ່ນ້ອງ ເພາະວ່າຢູ່ເທິງນະມັນບຶບຂຶ້ນບາດດຽວນີ້ໄປເບິດໂຕເດ້ພີ່ນ້ອງເອີຍ ຜ້າໄມ້ອັນກະຈາດຄັບເນາະ. ໂດຍ. ໝ່ອງໜຶ້ງເຂົ້າໜຶ້ງນ້ຳລາວພີ່ນ້ອງເອີຍ. ກິນເຂົ້າກັບຜະເລີຊະມື້ນີ້? ກິນກັບສົ້ມຜັກ. ກິນເຂົ້າກັບສົ້ມຜັກ. ໂດຍ. ຄັ້ນເອງບໍ່? ຊື້ມື້ເຊົ້ານີ້ໄດ້ລົດເຂົາມາເລາະຂາຍ. ລົດພຸ່ມພວງມາຂາຍພີ່ນ້ອງ. ໂດຍ. ລົດຕະຫຼາດນ້ອຍ. ແລ້ວກໍກິນແຕ່ເຊົ້ານີ້ພຸ້ນລະ ຍັງບໍ່ໄດ້ກິນເຂົ້າເພນ. ມາລີມາຫາບໍ່ມື້ຄືນນີ້? ໂດຍ. ເຫັນມາລີເຂົ້າມາຫາມື້ຄືນນີ້. ອັນນະ 20 ປີບໍ່ເຈົ້ານະ? ໂດຍ. ເປັນຄົນກະໂຫຼກໃຫຍ່ເນາະ. ເພາະວ່າເບິ່ງລາວຈະຄື ໂທດເດີພີ່ນ້ອງ ນຶກວ່າລາວຊິເຂົ້າສາມແລ້ວເດ້ນີ້ ອາດຊິ 20 ປີ. ໂດຍ. ດຽວຈຶ່ງຖາມນ້ອງເພິ່ນຈັກໜ້ອຍກ່ອນ ຈັ່ງຊິຖາມມາພີ່ນ້ອງ. ໃຫ້ນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳກ່ອນ. ເຮັດກິນເອງຢູ່ເອງເນາະ. ໂດຍ. ບໍ່ມີໃຜຢູ່ນຳ. ອ້າຍກໍໄປເກັບໝາກກາເຟ. ອ້າຍນະໄປເກັບໝາກກາເຟ. ໂດຍ. ເອົ້າ ບໍ່ທັນເບິດບໍ່? ຍັງ ພຸ້ນ ເຂົາໄປເອົາເມຍໝົດແລ້ວ ເຂົາຢູ່ນຳເຖົ້າອ້າຍ. ບໍ່ ອັນໝາກກາເຟນະ. ຍັງ ວ່າມື້ວັນທີ 30 ວ່າຊິມາ. ຍັງ ກະຊິຍັງແຕ່ອັນປາຍໆມັນແຫຼະ ໝາກກາເຟ. ໂດຍ. ຊ່ວງນີ້ ເພາະວ່າມັນເບິດໜ້າມັນລະ ຍັງແຕ່ຊ່ວງກຳລັງຂອນແຄນຫັ້ນນະພີ່ນ້ອງ. ໂດຍ. ຖ້າເປັນປຸ້ມເປັນກ້ອນເປັນກຳ ໄດ້ກິນນີ້ຄືຊິເບິດລະ. ເພິ່ນຊິຖ້າມາມື້ບຸນບ້ານເລີຍ. ບຸນບ້ານ ບຸນຫຍັງນະ? ບຸນກອງເຂົ້າ. ມື້ໃດບຸນກອງເຂົ້າ? ມື້ວັນທີ 30. ມື້ວັນທີ 30. ໂດຍ. ມື້ 11 ລະມື້ໂຮມເຂົ້າ. ຈ້າ ຈ້າ ເອົາມວຍລົງມາໃສ່ລົດ. ເພາະບ້ານບ່າວຍາວນີ້ວິດແລ້ວພີ່ນ້ອງ ບຸນກອງເຂົ້າເນາະ. ມ່ວນແດ່ເນາະ ບຸນກອງເຂົ້າ. ເບິ່ງເຂົ້າຈ້ະ ຮຶບ ໂອ້ຍ ມັນຊິບໍ່ໜຽວບໍ່ ເຂົ້າໜ້ອຍດຽວໜຶ່ງກະ. ຢ້ານ ຢາກກິນ ຢາກກິນເຂົ້າຮ້ອນບໍ່? ໂດຍ. ຫຼານຂຶ້ນມາຈົກເອົາຕະໝາກເດ້. ປັ້ນດຽວພີ່ນ້ອງ. ຈັກຖ້ວຍຈະມາແຕ່ລະມື້? ຖ້ວຍໜຶ່ງ. ກິນຜູ້ດຽວເນາະ. ໂດຍ. ລາງມື້ກະບໍ່ໄດ້ໜຶ້ງ ກິນເຂົ້າເຢັນ. ຫາກແຕ່ອ້າຍວ່າບໍ່ອຸ່ນນີ້ຊິຄັກກວ່າວ່າ. ອຸ່ນ ມັນໜຽວເດ້ ຄືວ່າເດ້. ໜ້າຈະກິນເຂົ້າຮ້ອນເດ້. ອ່ອນບໍ່ເຂົ້າ? ອ່ອນ ເຂົ້າ 1011. ຂາວຊ້ຳ ພີ່ນ້ອງເອີຍເນາະ. ເບິ່ງກໍເປັນຕາອ່ອນຢູ່ ເຂົ້າລາວນະ. ໂອເຄ ອັນນີ້ຊິເປັນເຮືອນຊານລາວ ລາວຢູ່ເນາະ. ມີແຕ່ເອົາເຂົ້າໄວ້ແຫຼະ ມີແຕ່ຊິພາອ້າຍຂຶ້ນໄປເບິ່ງເຮືອນເບິ່ງຊານເລີຍ ຈັກໜ້ອຍເນາະ. ມາຢ້ຽມຢາມຖາມຂ່າວຊື່ໆດອກ ບໍ່ໄດ້ມີຫຍັງດອກພີ່ນ້ອງ. ມາພໍດີມື້ວານນີ້ເນາະ ພີ່ນ້ອງ ກັບບ່າວຕູນເປັນຄົນມາຖ່າຍທຳເປັນຄົນແລກເນາະ ແລ້ວກໍເລີຍ ບ່າວຕູນກໍເລີຍມາຫາອີກເນາະ ພີ່ນ້ອງເອີຍ. ແຕ່ບ່າວຍາວນະເຫັນລາວໄຫ້ ພີ່ນ້ອງເອີຍ ເຫັນລາວໄຫ້ໃນຄລິບ ກໍເລີຍຢາກມາຖາມເລື່ອງລາວໜ້ອຍໜຶ່ງ. ເລື່ອງລາວລາວກະບ່າວຍາວພໍຮູ້ໜ້ອຍໜຶ່ງ. ອັນນີ້ເປັນສະນອນນີ້ເນາະ ເປັນບ່ອນໄວ້ຖ້ວຍໄວ້ບ່ວງ ເຮືອນຄົວເນາະ. ໂດຍ. ເປັນຈັ່ງປາງຢູ່ ພີ່ນ້ອງເນາະ. ໂອ້ ມີແຕ່ປ່ອງ ໂອ້ ປວກກິນໝົດຫຼັງເຮືອນກະ ຫຼັງເຮືອນລາວກະເນາະ ພີ່ນ້ອງ. ໂອ້ ເວລາຍ່າງນີ້ກະສະເທືອນໄປນຳບໍ່ນ້ອງ? ໂດຍ ລົມມາແຮງໆ ແຮງດັງ. ຍາມຝົນຕົກເລີຍນີ້ ເປັນຈັ່ງໃດທາງນີ້? ປຽກໝົດ ແລ້ວກໍພັບມາທາງພີ້ ແລ້ວທາງພີ້ກໍພາມາຄືກັນ. ຈະນອນໃສລະບັດນີ້? ນອນຢູ່ຊ່ວມພຸ້ນ. ມີຢູ່ໜຶ່ງຫ້ອງ. ໂດຍ. ສາມຫ້ອງ. ມີໃຜແນ່ນອນຢູ່ນີ້? ອັນນັ້ນກໍບ່ອນອ້າຍ. ໂອ້ຍ ຢາກມືດເນາະ. ເອົາພີ້ ພີ້ເນາະ ພີ້. ໂອເຄ ນີ້ແຫຼະບ່ອນອ້າຍບໍ່? ບ່ອນອ້າຍພຸ້ນ. ແລະບ່ອນນີ້ເດ້? ບ່ອນເທິງນອກຊ່ວມພີ້ອັນນີ້. ເອົາ ເຈົ້າຖືຜີບໍ່? ໂດຍ ແຕ່ນີ້ມັນເປັນເຮືອນແຕ່ກີ້ແຕ່ເກົ່າ ເຮືອນກົກເຮືອນເຄົ້າ. ອ້າຍຂຶ້ນມາບໍ່ໄດ້ຜິດບໍ່ນີ້? ບໍ່. ໂອ້ຍ ບອກກັນເດີ ແນວໃດມັນຜິດກັນເລີຍ. ບໍ່ຜິດ. ຢ້ານຄືກັນເດ້. ຄຳຊິຜິດກໍແບບຕົບຕີກັນ ປ້ອຍດ່າກັນ ແບບຜິດ. ແຕ່ວ່າມັນບໍ່ໄດ້ເຮັດດອກກັບຄົນປ້ອຍຄົນດ່າ ມັນເຮັດແບບປ້າລືມ. ເຮັດເຈົ້າຂອງເຮືອນຊີ້ບໍ່? ເຮັດປ້າລຸງນີ້ແຫຼະ. ເຮັດກັບຄົນນອກ. ນີ້ ກໍຊິເຮັດຂ້ອຍຄືກັນແຫຼະ ແຕ່ຄົນນອກ. ບໍ່. ຖືມາແຕ່ພໍ່ແຕ່ແມ່ພຸ້ນບໍ່? ໂດຍ. ໂອ້ ຖືມາແຕ່ນຳເຂົາຍ່າເຂົານະພຸ້ນ. ກໍແມ່ນຢູ່ບ້ານເຮົາກໍເອີ້ນຫ້ອງ ພີ່ນ້ອງ. ໂດຍ. ທາງບ້ານ ຢູ່ບ້ານບໍ່ຍາວນະ ເພາະວ່າທາງແມ່ຕູ້ແມ່ເຖົ້າຕານາຍບໍ່ຍາວກໍຢູ່ບ້ານພຸ້ນແຫຼະ ເພິ່ນກໍຍັງຖືຢູ່ ບາງຄົນກໍບໍ່ໄດ້ປະ ແຕ່ພໍ່ແຕ່ແມ່ເນາະ. ໂດຍ. ຄວາມເຊື່ອຖືເພິ່ນມາແຕ່ພໍ່ແຕ່ແມ່. ອັນນ່າ ເອົາ ຢ່າມັນດອກ ພີ່ນ້ອງເອີຍ ເລື່ອງນັ້ນ ເອົາເລື່ອງນີ້ກ່ອນ. ເຈົ້າຊື່ຫຍັງ? ຊື່ລາ. ຊື່ລາ. ໂດຍ. ຢູ່ເຮືອນນີ້ຜູ້ດຽວ? ໂດຍ. ລູກໄປໃສ? ລູກຜົວເອົາເມືອ. ລູກອະຜົວເອົາເມືອ. ໂດຍ. ເອົ້າ ເອົາເມືອເຮັດຫຍັງ? ເອົາເມືອ ຄຳວ່າບໍ່ເອົາລູກໃຫ້ລາວ ແລ້ວລາວຊິບໍ່ເມືອ. ແຕ່ຈຳເປັນເອົາລູກໃຫ້ລາວ ເພາະວ່າຢູ່ກັບລາວບໍ່ໄດ້ເຮັດຫຍັງ ມີແຕ່ກິນແລ້ວກໍນອນ. ຢູ່ແລ້ວລາວບໍ່ໄດ້ເຮັດຫຍັງ ກິນແລ້ວກໍນອນ. ໂດຍ. ແຖມມານຳປ້ອຍດ່າອີກ. ແຖມມານຳປ້ອຍດ່າເຈົ້າອີກ. ໂດຍ. ຕີ. ຕົບຕີເຈົ້າບໍ່? ໂດຍ. ຂົ່ມເຫງຢາກໄດ້ເງິນ. ຫາກບໍ່ໄດ້ໄປຫາ? ບໍ່ໄດ້ໄປຫາ ມີແຕ່ຂ້ອຍໄປຫາມາ ແລ້ວກໍຈ້າງລາວ. ສົມມຸດວ່າ ສົມມຸດຂ້ອຍໄປກົນມັນກໍຈ້າງລາວ ວັນໜຶ່ງ 215,000 ໄປກົນມັນນະ ມາກໍຈ້າງລາວກໍ 50,000 ເອົາລູກນະ. ຈ້າງຜົວເອົາລູກ? ໂດຍ. ເຈົ້ານະໄປເຮັດວຽກ? ໂດຍ. ໄປກົນມັນຢູ່ບ້ານສອງຫ້ອງ. ຄົນບ້ານໃດນະ? ບ້ານນາແພກ. ອັນຜົວເຈົ້ານະ? ໂດຍ. ຈັກປີລູກເຈົ້າ? 2 ປີປາຍ. ຜູ້ຍິງຄືຜູ້ຊາຍ? ຜູ້ຍິງ. ເດືອນ 4 ວັນທີ 20 ກະ 3 ປີ. ໂອ້ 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 ແລະມັນຊິ ເພິ່ນອອກນົມແລ້ວບໍ່? ອອກແລ້ວ ອອກແຕ່ຕີເທື່ອທຳອິດພຸ້ນ. ຂ້ອຍເອົາອອກນັ້ນແລ້ວກະປະກັນເທື່ອໜຶ່ງແລ້ວ. ປະແລ້ວ ຜົວຍອມປ່ຽນຍອມແປງ ຍອມເສຍງົວມາແລ້ວ. ເລີກກັນແລ້ວເທື່ອໜຶ່ງ ກໍເລີຍ ໂດຍ ຕອນນີ້ນະກັບມາຫາກັນອີກ. ໂດຍ ແນວ ກັບມາບັດຍັງຄືເກົ່າຢູ່? ຍັງຄືເກົ່າ ກວ່າເກົ່າອີກ. ກວ່າເກົ່າອີກ. ໂດຍ. ຊື້ແນວກິນມາບໍ່ຖືກປາກ ດ່າ ປາກເພິ່ນກໍດ່າ. ເງິນແຕ່ລະມື້ຂ້ອຍກໍໃຫ້ໄວ້ຊື້ຂະໜົມໃຫ້ລູກ. ອ້າວ ແລ້ວບັດນີ້ເພິ່ນເອົາລູກເມືອແລ້ວ ລູກເຈົ້າຕິດພໍ່ບໍ່? ບໍ່ ບໍ່ໄດ້ຕິດພໍ່ ຢູ່ແຕ່ນຳແມ່. ເພິ່ນຊິບໍ່ໃຫ້ຢາກມາບໍ່? ໃຫ້ ຄືນນີ້ກໍໃຫ້ຢາກມາ ເຫັນປ້າໂທມາບອກວ່າ ລູກກໍໃຫ້ຢາກມາ. ແຕ່ວ່າເພິ່ນນະບໍ່ຍອມເນາະ? ບໍ່ຍອມ. ເອົ້າ ມັນເປັນເລື່ອງຂອງຄອບຄົວເຈົ້າ ໂຕນີ້ມີແຕ່ຄລິບນີ້ເຮົາຖ່າຍລົງໄປນີ້ເຫັນທົ່ວໂລກເລີຍ. ໂດຍ. ເຫັນທົ່ວໂລກ ແລ້ວກໍບາງເທື່ອຜົວເຈົ້າເບິ່ງຢູ່ນີ້ ເຈົ້າຊິຢາກຮ້າຍກໍມີເດ້ ບາງເທື່ອເຈົ້າເວົ້າແຮງໂພດ ບາງເທື່ອລາວມາເຫັນໃນຄລິບແລ້ວລາວຢາກຮ້າຍ. ກໍລາວກໍບໍ່ໄດ້ດີ. ບໍ່ໄດ້ເງິນໃຫ້ລາວ ລາວກໍຕີ ລາວກໍດ່າຢູ່ຫັ້ນ ດ່າແຕ່ 6 ໂມງຈົນ 8 ໂມງ ເທື່ອກໍຊອບຕາ ລາວຢາກນອນພຸ້ນແຫຼະ ລາວຈັ່ງເຊົາ. ຈັກປີລາວລະ? 25. ຄົນຍັງບໍ່ໄດ້ເຖົ້າປານໃດເນາະ ຊຸມເຈົ້າເນາະ. ໂດຍ. ເຈົ້ານະຈັກປີ? 20. 20 ປີ. ໂດຍ. ລາວນະ 25 ປີ ໄດ້ລູກຈັກຄົນນະ? ໄດ້ລູກຜູ້ດຽວ. ລູກຜູ້ດຽວ. ໂດຍ. ປະກັນມື້ໃດ? ປະກັນມື້ບຸນນາແພກຫັ້ນເດ້. ລາວຊວນຂ້ອຍເມືອບຸນ ແລ້ວຂ້ອຍວ່າບໍ່ເມືອ ບໍ່ມີເງິນ ເມືອກໍລູກຢາກຂະໜົມ ມີກໍມີນ້ຳແຊນ ລູກພັດລູກກິນເປັນແລ້ວຫັ້ນນະ. ເພິ່ນວ່າ ຂ້ອຍກໍພາລູກຂ້ອຍໄປຫຼິ້ນຢູ່ເຮືອນປ້າ. ສະແດງວ່າເຈົ້າຫາຊິປະກັນມື້ວານຊືນນີ້ບໍ່? ໂດຍ. ເອີ. ແລ້ວຂ້ອຍກໍ ຈີກຮຽບຮ້ອຍແລ້ວບໍ່ ຫຼືວ່າແນວໃດ? ບໍ່ຈີກກະໄດ້ຄືກັນທາງນີ້ນະ ເພາະວ່າຢ່າແລ້ວ. ບໍ່ ຊຸມເຈົ້າໄດ້ຈົດໃບສົມລົດຢູ່ບໍ່? ຈົດ. ຕອນນີ້ຍັງບໍ່ໄດ້ຈີກ? ຍັງ. ໂອ້ຍ ດຽວກໍກັບມາຫາກັນ. ກັບບໍ່ໄດ້ຮອບນີ້ນະ. ເປັນຈັ່ງໃດຄືກັບບໍ່ໄດ້? ຜູ້ໃຫຍ່ບໍ່ໃຫ້ເອົາ. ແມ່ນບໍ່? ໂດຍ. ບໍ່ໃຫ້ເອົາກໍຢ່າ ເຈົ້າບໍ່ໄດ້ຍັງມັກເຂົາຢູ່ບັດ. ບໍ່ ຂ້ອຍເປີດຂ້ອຍໜ່າຍແລ້ວ ຢູ່ກໍຂົ່ມເຫງຂ້ອຍ ຢູ່ກໍບໍ່ໄດ້ເຮັດວຽກເຮັດງານ ຍາມໄຮ່ຍາມນາກໍຂ້ອຍໄຖໄຮ່ໄຖນາເອງ. ເຈົ້າໄຖໄຮ່ໄຖນາເອງ? ໂດຍ. ປາໂທ້ ເຈົ້າເຮັດໄດ້ບໍ່? ອຳ ບໍ່ໄດ້ກໍເຮັດນະ ຜົວບໍ່ເຮັດ. ເອີ ບືນໃຊ້. ໂອ້ ໄຖນາກໍເປັນບໍ່ເຈົ້ານະ? ໂດຍ. ຂັບລົດໄຖເປັນພ້ອມ? ເປັນ. ປາດໂທ້ ຈິງເກັ່ງອີ່ຫຼີເດ້ເນາະພີ່ນ້ອງ ບໍ່ທຳມະດາເດ້ເຈົ້າ. ເອີ ຍາມເຮັດໄຮ່ເຮັດນາກະ ລາວນອນຢູ່ແຕ່ຖຽງ ເຮັດຖຽງກະຂ້ອຍເຮັດກະ. ເຮັດຖຽງກະເຈົ້າເຮັດເອງອີກ? ໂດຍ ຖຽງໄຟໄໝ້ເດ້ ຂຶ້ນກໍໜໍ່ໄມ້ ຕັດລົງມາສັບພາກໃສ່ຖຽງກະຂ້ອຍ ລາວນະນອນຂາກາດຫ່າງຢູ່. ເອີ ບັດນີ້ນະ ເຈົ້າຊິເຮັດແນວໃດຊີວິດເຈົ້າ ບໍ່ມີຜົວບໍ່ມີລູກ ຊິຢູ່ແບບໃດບັດນີ້? ຢູ່ແບບນີ້ແຫຼະ ຢູ່ໄປ. ຢ້ານລາວກໍຖ້າເຈົ້າເມືອງໍ້ຢູ່ບໍ່ຈັກ? ຂ້ອຍບໍ່ເມືອ ຄຳວ່າ ເພາະວ່າຄຳຂ້ອຍເມືອໄປຫາລາວນະ ເອື້ອຍນ້ອງຊິຖິ້ມຊິປະ. ເອີ ຖ້າລາວມາເດ? ມາກໍແຈ້ງຕຳຫຼວດຈັບ. ເອີ ວ່າທັງພໍ່ທັງແມ່ລາວກໍມອບແລ້ວເດ້ ຄຳວ່າລາວມາຫາຂ້ອຍແລ້ວ ພໍ່ແມ່ລາວແຈ້ງໃຫ້ຈັບໂລດ. ເອີ ພໍ່ແມ່ລາວກະບອກ. ພໍ່ແມ່ເພິ່ນກໍບໍ່ໄດ້ພ້ອມ? ໂດຍ. ຄຳວ່າມັນມາຫາຂ້ອຍລະແຈ້ງຈັບໂລດ. ດຽວນີ້ເຈົ້າຊິເຮັດໃດກັບລູກບາດນີ້? ເຈົ້າບໍ່ຄິດຮອດລູກບໍ່? ຄິດຮອດກໍອົດເອົາ. ແລ້ວເພິ່ນບໍ່ໃຫ້ບໍ່ລູກ? ຄືບໍ່ມາລ້ຽງເອງ? ບໍ່ ເຈົ້າຄືບໍ່ມາລ້ຽງເອງ? ແລ້ວຄຳວ່າເອົາລູກມາກໍລາວກໍຊິມາ. ໂອ້ ເຈົ້ານີ້ຊິຄິດຮອດລູກພຸ້ນຫຼາຍເນາະ. ຄິດຮອດລູກ ເພາະວ່າເພິ່ນເປັນສາຍເລືອດເຮົາເດ້ພີ່ນ້ອງ. ໂອ້ຍ ເຫັນຊົງເສື້ອລາວຂ້ອຍກໍຄິດຮອດ. ພີ່ນ້ອງເອີຍ ຄິດລາວກໍຊິຮອດລູກລາວພຸ້ນຫຼາຍໆ ເພາະວ່າມັນເປັນເລືອດສາຍອົກສາຍເລືອດເຮົາເດ້ພີ່ນ້ອງ. ຜົວກໍຊິບໍ່ປານໃດດອກພີ່ນ້ອງເອີຍ. ຜົວນະຂ້ອຍບໍ່ມັກ ແລ້ວຂ້ອຍເປີດແລ້ວຢູ່ກັບລາວຂົ່ມເຫງ ຢູ່ກໍບໍ່ມີຄວາມສຸກ. ເອີ ຢູ່ກໍຕົບກໍຕີ ຕີຂ້ອຍຕອນໄປຕັດອ້ອຍຫັ້ນກະຊວນຂ້ອຍມາ ຂ້ອຍພັດບໍ່ມາ. ຍັງຫາເງິນໃຊ້ໜີ້ຜຸຍ ດາວຜຸຍສອບໜຶ່ງ ແຕ່ຕອນນີ້ກໍຍັງບໍ່ໄດ້ໃຫ້ເພິ່ນ ຍັງບໍ່ມີເງິນ. ມາຕັດອ້ອຍນະເງິນລ້ານສີ່ ກໍຈ່າຍຄ່າເຕັນຫັ້ນກໍ 3 ແສນ. ສະເພາະເນາະ ສະເພາະເຈົ້າ ສະເພາະຈັ່ງເຈົ້າໄປກ່ອນອາຍຸເນາະ. ໂດຍ. ເພາະວ່າລາວໄຖໄຮ່ໄຖນາເອງພີ່ນ້ອງ ເຮັດຖຽງເອງ ສະເພາະ ພາກຖຽງຈົນແລ້ວຈົນພໍ. ສະເພາະຈັ່ງວ່າອາຍຸ 20 ປີ ແບບເຮັດວຽກໜັກຫັ້ນນະພີ່ນ້ອງເອີຍເນາະ. ອຸ້ມລູກ ຫາບນ້ຳ ຕັກນ້ຳແຕ່ລະມື້. ຢູ່ກັບລາວມາຈັກປີແລ້ວ? 4 ປີປາຍພຸ້ນລະ. ແລ້ວບໍ່ໄດ້ມີຫຍັງດີຂຶ້ນບໍ່? ບໍ່ມີຫຍັງດີ ໄປຕັດອ້ອຍກະຂ້ອຍຕັດຜູ້ດຽວ ລາວກໍນອນ ໄດ້ມື້ໜຶ່ງ 15 ມັດ ລາວກໍນອນຢູ່ຫັ້ນລະ. ຍັງຄືມັກນອນແທ້ ເປັນຈັ່ງໃດ? ບໍ່ໄດ້ກິນລາວກໍນອນ ຄັນໄດ້ກິນລາວກໍເຮັດ. ເອີ ໄປຕັດອ້ອຍຫັ້ນ ເປັນແນວບໍ່ດີ. ໂດຍ. ໂອ້ ຄຳຂ້ອຍບອກຂ້ອຍເວົ້ານະ ລາວຮ້າຍ ລາວວ່າຂ້ອຍດີເກີນກວ່າລາວ. ຄຳຂ້ອຍບອກລາວວ່າຂ້ອຍຜີບ້າ ລາວວ່າ ຄຳຂ້ອຍບອກຂ້ອຍເວົ້າ ລາວວ່າ ຍາກແຫຼະພີ່ນ້ອງເອີຍ ຄຳວ່າພາໃຜໄດ້ເຂົ້າໂຕນີ້ແຫຼະ ມັນສ່ຳເອົາຊີວິດໄປຖິ້ມໂລດແຫຼະເນາະ. ໂດຍ. ໄປຕັດອ້ອຍຫັ້ນກໍຕີຂ້ອຍ ຝ່າມືເຂົ້າກະຕົບນີ້ແຫຼະ ຈົນຂ້ອຍກໍເສຍໄປພຸ້ນລະ. ເອີ ຫາກປ້າກໍໄປນຳ ແຕ່ເພິ່ນບໍ່ໄດ້ຢ້ານ ຂ້ອຍກໍນັ່ງຢູ່ກາງ ເພິ່ນກໍແກ່ຂ້ອຍອອກມາ. ບໍ່ໄດ້ເກງໃຈເນາະ. ບໍ່ໄດ້ເກງໃຈ. ເອີ້ນ ມຶງຊິເມືອກໍເມືອ ຄັນມຶງບໍ່ເມືອນີ້ ມຶງກັບກູນີ້ບໍ່ແລ້ວກັນ ລາວວ່າ. ຫາກຂ້ອຍກໍບໍ່ຕອບເພິ່ນ ຂ້ອຍກໍນັ່ງໄຫ້ຢູ່. ແລ້ວບາດນີ້ແຫຼະຜູ້ໃຫຍ່ລາວວ່າເມືອຊະວ່າ. ຫາກມາຂ້ອຍກໍບໍ່ບອກຜູ້ໃຫຍ່ອີກ ມາກໍຍ້ອນວ່າມັກຜົວ. ຍ້ອນວ່າຜົວຊິປ່ຽນຊິແປງ. ຍ້ອນວ່າຜົວຂາຍໜ້າຂາຍຕາເນາະ. ໂດຍ. ເລື່ອງໃນຄອບຄົວກໍເລີຍບໍ່ໄດ້ບອກໃຜແມ່ນບໍ່? ໂດຍ. ມາເຂົາກໍເຮັດຄືຜົວບໍ່ໄດ້ຕົບບໍ່ໄດ້ຕີ ທີ່ແທ້ນະເຈັບໝົດນະ ມື້ນີ້ລາວຕີນະ. ແລະບັດນີ້ນັ້ນ ເຂົ້ານ້ຳຈຳປາຊຸມເຈົ້າກິນແຕ່ລະປີໄດ້ຈັກສອບ? ໄດ້ ຄຳໄດ້ 50 ກະໃຊ້ໜີ້ເຂົາ ຢືມໜີ້ກິນເດ້ ຮັບກູ້ບ້ານ. ໄດ້ຈັກສອບປີນີ້? ປີນີ້ນະໄດ້ 60 ກະໃຊ້ໜີ້ ຂະເຈົ້າກະ 30 ສອບອອກສອບ. ຮັບເພິ່ນມາກິນກ່ອນບໍ່? ໂດຍ. ໝົດແລ້ວກໍໄປຮັບນຳເພິ່ນ. ໝ່ອງລະສອບ ໝ່ອງລະສອງ. ອໍ ຈ້າ ຈ້າ ແລະຊິວ່າຈັ່ງໃດພີ່ນ້ອງເອີຍເນາະ ຊິຖາມລາວວ່າຈັ່ງໃດ ກໍຄືທາງເຈົ້ານີ້ເດືອດຮ້ອນເລື່ອງຫຍັງຕອນນີ້? ຢາກໄດ້ລູກ. ຢາກໄດ້ລູກຄືນມາ. ໂອ້ຍ ແລ້ວໃຫ້ເຮົາເຮັດແນວໃດບາດນີ້? ໃຫ້ເຮົາໄປເອົາລູກເຈົ້າມາໃຫ້ເຈົ້າບໍ່? ຄວາມໝາຍເຈົ້ານະ ເຮົາຢາກຮູ້ຈຸດປະສົງຂອງເຈົ້ານະ ວ່າຂ້ອຍຢາກຮູ້ຈຸດປະສົງຂອງເຈົ້າທີ່ທີມງານມາຖ່າຍທຳມື້ນີ້ນະ ເປັນແນວໃດ? ຢາກໃຫ້ຂ້ອຍເມືອເອົາລູກມາໃຫ້ເຈົ້າບໍ່? ເມືອກໍລາວບໍ່ໃຫ້ເນາະ. ຄືລາວນີ້ແບບວ່າຢາກໄດ້ລູກພີ່ນ້ອງເອີຍ ຢາກໄດ້ລູກລາວຄືນມາພີ່ນ້ອງ ເຂົ້າໃຈລາວຢູ່ລູກເນາະ. ໂດຍ ລູກຢູ່ນຳແມ່ ລູກບໍ່ໄດ້ຢູ່ນຳພໍ່. ຈັກຊິວ່າຈັ່ງໃດສາວເອີຍເນາະ. ມີເງິນເທົ່າໃດສາວເຈົ້າດຽວນີ້? ເງິນບ່າວລີໃຫ້ກະແສນໜຶ່ງ ແລ້ວກະບ່າວຕູນໃຫ້ ກໍເທົ່ານັ້ນແຫຼະ. ໄປຊື້ແປ້ງ ປາແດກ ເກືອ ແປ້ງນົວເນາະ. ໂດຍ. ແຕ່ວ່າມື້ເຊົ້ານີ້ກໍຊື້ສົ້ມຜັກກະ 10 ພັນ. ເມື່ອຍເຈົ້າເດ້ເຮົາເນາະ. ໄປ ມີແຕ່ແນວນັ້ນແຫຼະສາເດີ. ໂດຍ ດຽວຂ້ອຍຊິອອກເມືອກ່ອນເນາະ ດຽວຈັ່ງວ່າກັນພີ່ນ້ອງເອີຍ. ຂໍໃຫ້ອັນນ່າ ເຈົ້າໄດ້ລູກເຈົ້າກັບມາໄວໆເດີ. ແຕ່ຜູ້ໃຫຍ່ທາງໜ້າຍັງຊິອັນນ່າຢູ່ ໃຫ້ລາວເອົາເມືອລອງເບິ່ງສາກ່ອນ. ເອົາຊະພີ່ນ້ອງເອີຍ ຍັງກໍມີເງິນບໍ່ຫຼາຍເນາະ ໃຫ້ລາວໄປຊື້ແປ້ງນົວເກືອກ່ອນພີ່ນ້ອງເອີຍເນາະ ສັກ 30 ພັນເດີສາວເນາະ. ໂດຍ ຂອບໃຈ. ເຮົາກໍມີບໍ່ຫຼວງບໍ່ຫຼາຍດອກເນາະ ກໍມີແຕ່ ໂດຍ ໃຫ້ເຈົ້າໄດ້ລູກກັບມາໄວໆເດີ ເລື່ອງລູກເຈົ້ານະ. ທີ່ຕອນນີ້ນັ້ນ ລາວຢາກໄດ້ກວ່າໝູ່ແມ່ນລູກລາວພີ່ນ້ອງເອີຍ ຕອນນີ້ເນາະ. ກະຄຸຍກັນເບິ່ງ ຄຸຍກັນເບິ່ງ ກໍລອງຄຸຍ ລອງຄຸຍກັນເບິ່ງເນາະ. ຄຸຍອີກ ລາວໂທມາໃສ່ນ້ອງລອຍກໍບໍ່ຈັກຈັກສາຍ ແຕ່ຂ້ອຍບອກໃຫ້ນ້ອງລອຍນະບລັອກຖິ້ມ. ເພິ່ນເລື່ອງກັນບໍ່? ເຈົ້າເປັນຫຍັງກັບນ້ອງລອຍ? ເປັນອັນນ່າ ລາວເອີ້ນຂ້ອຍກໍແບບເອີ້ນອາ. ຈັ່ງໃດກໍຕ້ອງຄຸຍແຫຼະ ເພາະວ່າຖ້າເຈົ້າຢາກໄດ້ລູກຄືນມາ ເຈົ້າກໍຕ້ອງຄຸຍແຫຼະ. ບໍ່ວ່າ ເພາະວ່າຜູ້ໃຫຍ່ບໍ່ໃຫ້ໂວຍວາຍຫັ້ນນະ ແລ້ວທັງຜູ້ໃຫຍ່ທັງເຂົາແຫຼະຊິມາສົ່ງເອງ ສົມມຸດວ່າລາວລ້ຽງບໍ່ລອດຫັ້ນນະ ເພາະວ່າມັນໃຫ້ຄິດຮອດແມ່. ໂດຍ ລ້ຽງບໍ່ຫຸ້ມບໍ່ກຸ້ມແລ້ວ ເພິ່ນຊິເອົາມາສົ່ງເອງ. ໂດຍ ເພາະເພິ່ນຍັງບັງຄັບຢູ່ ມັນໄຫ້ມັນແອວກັບເພິ່ນ ລາງເທື່ອກໍເພິ່ນວ່າຊິເອົາຕຳຫຼວດຈັບ ຮຸບເອົາໄປພາກ. ຈ້າ ຈ້າ ເນາະ ເມື່ອຍເດ້ພີ່ນ້ອງເອີຍ ແຕ່ລະຄອບຄົວນີ້ມີຄວາມທຸກຕ່າງກັນໄປພີ່ນ້ອງເອີຍ ແຕ່ລະຄອບຄົວ. ປີນີ້ສຸດຂ້ອຍຂາຍໝູ ຫາກະໝູເຫງົາແລ້ວ ຂາຍແລ້ວກະຢາກໄດ້ເງິນແສນໜຶ່ງ. ຢາກໄດ້ ຂ້ອຍພັດໄປຫຼິ້ນເຮືອນເຂົານ້ອງປາຫັ້ນເດ້ ເຮືອນຜົວນ້ອງປາຫັ້ນ. ໄປກິນຕຳບັກຫຸ່ງ ໄປກິນເພິ່ນກໍນຳໄປ ໄມ່ກູວ່າເງິນແສນໜຶ່ງນະວ່າ ເພິ່ນລະວ່າ ເອົາ ເຈົ້າຢາກໄດ້ກະເຈົ້າກະເມືອເອົາ ເງິນຢູ່ໃນຖົງເສື້ອ ມຶງເມືອເອົາໃຫ້ກູໂລດວ່າ ເອົາ ກໍເມືອໂລດແຫຼະ ຈັບຜ້າໃສ່ຂ້ອຍ. ຈັບຂ້ອຍກໍເຊີຍຢູ່ ບາດນີ້ກະຈັບແກ່ຂ້ອຍລົງແຕ່ຕຽງ ດຶງຂ້ອຍເມືອ ຂ້ອຍບໍ່ເມືອ ແລ້ວກໍແມ່ຍ່ານ້ອງປາກໍຫ້າມ ພາມືລາວຟາດເຂົ້າປາກ ຂ້ອຍກໍເລືອດປາກແຕກອອກ. ໂພດໂພເນາະ. ໂດຍ. ເອົາ ໂອເຄ ສະເລີນ ດຽວອ້າຍອອກເມືອປ່າກ່ອນ. ໂດຍ ດຽວອ້າຍຊິມາຫຼິ້ນນຳໃໝ່ເນາະ. ໂດຍ ຈັ່ງວ່າກັນ ໃຫ້ເຈົ້າ ໃຫ້ລູກກັບມາໄວໆເດີ. ໂດຍ ຢູ່ດີມີແຮງ ສູ້ໆ ຫັ້ນແຫຼະເນາະ. ໂດຍ ເຂົ້າໃຈຢູ່ ເຂົ້າໃຈຫົວອົກຢູ່ ເຮັດແນວໃດຊະເນາະ. ໂດຍ ໄປຊະ ສະບາຍດີເດີນ້ອງເດີ. ສະບາຍດີ ສະບາຍດີ ສະບາຍດີລະ. ມີແຕ່ອ້າຍເຂົ້າມາຄືນກ່ອນເນາະ. ໂອເຄ ເຮືອນລາວກະເນາະ ມີແຕ່ປຸມ ມີແຕ່ປ່ອງ ພີ່ນ້ອງເອີຍ ຍ່າງບໍ່ລະວັງຕົກຫຼຸມເບິດເລີຍເນາະ. ຂ້າງມັນກໍໝົດແລ້ວ. ແມ່ນ ເຫັນຢູ່ ເຫັນຢູ່ເນາະ. ເບິ່ງໝໍ້ເຂົ້າເຈົ້າເດີ ເດີ ຈັກວ່າໄໝ້ແລ້ວຈັກ. ເອົາ ໂອເຄ ພີ່ນ້ອງ ປະມານນີ້ເນາະ. ສຳລັບຄອບຄົວນ້ອງເພິ່ນກະຜິດຖືກແນວໃດກໍກາບຂໍໂທດຂໍອະໄພຫຼາຍໆເນາະ. ຂອບອົກຂອບໃຈ ຢູ່ດີມີແຮງເບິດຄູ່ສູ່ສູ່ຄົນ ພີ່ນ້ອງເນາະ. ຜິດຖືກແນວໃດກໍບໍ່ຍາວ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ຂອບອົກຂອບໃຈ ຄິດຮອດລູກ ພີ່ນ້ອງ ລາວກໍໄດ້ເນາະ. ລູກຜົວເມືອ ພີ່ນ້ອງເອີຍເນາະ. ໄປ ຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ລ່ຳໆລວຍໆ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ເຈົ້າ ເຈົ້າ.